ການແຂ່ງຂັນບານເຕະເຍົາວະຊົນເຄຍເມັນ ຮຸ່ນອາຍຸບໍ່ເກີນ 16 ປີ ຊິງຂັນປະທານສະຫະພັນບານເຕະແຫ່ງຊາດລາວ ປະຈຳປີ 2025 ນັດທີ 2 ຜ່ານໄປ, ຈຳປີຈຳປາ ສະໂມສອນນ້ອງໃໝ່ມາແຮງ ເອົາຊະນະຈັນທະບູລີ 5 ປະຕູຕໍ່ 0 ຂຶ້ນເປັນທີມນຳຂອງຕາຕະລາງຄະແນນ. ສະຫຼຸບຜົນການແຂ່ງຂັນໃນວັນເສົາທີ 21 ມິຖຸນາຜ່ານມາ, ຈຳປາສັກສະເໝີກັບນິນຈາ 2 ປະຕູຕໍ່ 2 ໂດຍຈຳປາສັກໄດ້ 2 ປະຕູຈາກ ພຸດໄກສອນ ວົງວິໄລ ນາທີທີ 18, ພອນພູເງິນ ມາໄລເມືອງ ນາທີທີ 55, ສ່ວນ 2 ປະຕູຂອງນິນຈາໄດ້ຈາກ ເພັດດວງໃຈ ຈັນທະມົງຄຸນ ນາທີທີ 35, ອິນປະເສີດ ສີຫານຸວົງ ໃນນາທີທີ 51. ມາສດ້າຈີບີ ເອົາຊະນະເອສລາ 3 ປະຕູຕໍ່ 0 ໂດຍ 3 ປະຕູຂອງມາສດ້າຈີບີ ໄດ້ຈາກ ສິດທິລາດ ຈັນທະມາລີ ນາທີທີ 69, ອະນຸສິດ ປະດິດ ນາທີທີ 81 ແລະ 90. ຈຳປີຈຳປາເອົາຊະນະຈັນທະບູລີ 5 ປະຕູຕໍ່ 0 ໂດຍ 5 ປະຕູຂອງຈຳປີຈຳປາໄດ້ຈາກ ຍານະວຸດ ມຸຍພະຈັນ ນາທີທີ 2, ໄຂຄຳ ດວງຕາວິໄລ ນາທີທີ 3, ສີສົມບັດ ວິໄລສອນ ນາທີທີ 5, ນາຍທະການ ບົວວົງ ນາທີທີ 10 ແລະ ໂຊກໄຊ ເງິນງາມ ນາທີທີ 82. KPS ສະເໝີກັບນ້ຳທາ 1 ປະຕູຕໍ່ 1 ໂດຍນ້ຳທາໄດ້ປະຕູອອກນຳກ່ອນຈາກ ສີສຸພັນ ວົງສາລີ ນາທີທີ 15 ແລະ KPS ມາໄດ້ປະຕູຕີສະເໝີໃນຊ່ວງໄລຍະທ້າຍເກມ ນາທີທີ 90 ບວກ 3 ຈາກ ນ້ຳສີ ບຸດທະລາ. ມາສເຕີເອົາຊະນະກອງທັບ 5 ປະຕູຕໍ່ 1 ໂດຍ 5 ປະຕູຂອງມາສເຕີໄດ້ຈາກ ພົມມະສອນ ນີລະວົງ ນາທີທີ 29, 52 ແລະ 75 ແລະ ອີກ 2 ປະຕູໄດ້ຈາກ ພຸດທະສອນ ສີລະເວັນ ນາທີທີ 4 ແລະ 50. ສ່ວນ 1 ປະຕູຂອງກອງທັບໄດ້ຈາກ ສີສະຫວັນ ທຳມະວົງສາ ໃນນາທີທີ 13. ຊ້າງນ້ອຍເອົາຊະນະທີບີບໍ່ແກ້ວ 2 ປະຕູຕໍ່ 0 ໂດຍ 2 ປະຕູໄດ້ຈາກ ປັດຊະຍາ ແສງສີວົງ ນາທີທີ 4, ບຸນທະສັກ ຈັນທະລັງສີ ນາທີທີ 53. ຕາຕະລາງຄະແນນໃນປັດຈຸບັນ, ອັນດັບທີ 1 ສະໂມສອນຈຳປີຈຳປາ ແຂ່ງ 2 ນັດມີ 6 ຄະແນນ, ປະຕູສະເລ່ຍບວກ 6. ອັນດັບທີ 2 ມາສດ້າຈີບີ ແຂ່ງ 2 ນັດ ຊະນະ 2 ມີຢູ່ 6 ຄະແນນ, ປະຕູສະເລ່ຍບວກ 5. ອັນດັບທີ 3 ສະໂມສອນຊ້າງນ້ອຍ ແຂ່ງ 2 ນັດ ຊະນະ 2 ນັດ ມີ 6 ຄະແນນ, ປະຕູສະເລ່ຍບວກ 4. ອັນດັບທີ 4 ສະໂມສອນຈຳປາສັກແຊ້ມເກົ່າ ແຂ່ງ 2 ນັດ ຊະນະ 1 ສະເໝີ 1 ມີຢູ່ 4 ຄະແນນ, ປະຕູສະເລ່ຍບວກ 1. ອັນດັບທີ 5 ມາສເຕີ ແຂ່ງ 2 ນັດ ຊະນະ 1 ເສຍ 1 ມີ 3 ຄະແນນ, ປະຕູສະເລ່ຍບວກ 3. ອັນດັບທີ 6 ທີບີບໍ່ແກ້ວ ແຂ່ງ 2 ນັດ ຊະນະ 1 ເສຍ 1 ມີ 3 ຄະແນນ, ປະຕູສະເລ່ຍລົບ 1. ອັນດັບທີ 7 ສະໂມສອນນິນຈາ ແຂ່ງ 2 ນັດ ສະເໝີ 2 ມີຢູ່ 2 ຄະແນນ. ອັນດັບທີ 8 ສະໂມສອນ KPS ແຂ່ງ 2 ນັດ ສະເໝີ 1 ເສຍ 1 ມີຢູ່ 1 ຄະແນນ, ປະຕູສະເລ່ຍລົບ 2. ອັນດັບທີ 9 ສະໂມສອນນ້ຳທາຢູໄນເຕັດ ແຂ່ງ 2 ນັດ ສະເໝີ 1 ເສຍ 1 ມີຢູ່ 1 ຄະແນນ, ປະຕູສະເລ່ຍລົບ 2. ອັນດັບທີ 10 ສະໂມສອນເອສລາ ແຂ່ງ 2 ນັດ ສະເໝີ 1 ເສຍ 1 ມີຢູ່ 1 ຄະແນນ, ປະຕູສະເລ່ຍລົບ 3. ອັນດັບທີ 11 ສະໂມສອນກອງທັບ ແຂ່ງ 2 ນັດ ເສຍ 2 ນັດ ມີ 0 ຄະແນນ, ປະຕູສະເລ່ຍລົບ 5. ອັນດັບ 12 ສະໂມສອນຈັນທະບູລີ ແຂ່ງ 2 ນັດ ມີ 0 ຄະແນນ, ປະຕູສະເລ່ຍລົບ 6. ນັດຕໍ່ໄປຈະແຂ່ງຂັນໃນວັນອັງຄານທີ 24 ມິຖຸນາ ຄູ່ 9 ໂມງ 30 ມີ 2 ຄູ່, ຈັນທະບູລີພົບກອງທັບ, ນ້ຳທາພົບທີບີບໍ່ແກ້ວ. ຄູ່ 16 ໂມງ ມີ 2 ຄູ່, ມາສເຕີພົບຊ້າງນ້ອຍ, ເອສລາພົບ KPS ແລະ ຄູ່ 19 ໂມງ ມີ 2 ຄູ່, ຈຳປາສັກພົບຈຳປີຈຳປາ, ນິນຈາພົບມາສດ້າຈີບີ.